ພື່ອນໆຈາກອາລີຟາມເນາະ, ມື້ນີ້ມາສົ່ງຕູ້ຟັກໄຂ່ຄືເກົ່າ, ອາລີຟາມກໍສົ່ງຄືເກົ່າ, ສົ່ງທຸກມື້, ສົ່ງບໍ່ມື້ເວັ້ນມື້ເວັ້ນວັນເຈົ້າ. ລູກຄ້າບາງເທື່ອເພິ່ນກໍມາຮັບຮອດສະຖານທີ່ເຈົ້າ. ອັນນີ້ເກຣດເອເຕັມສະເປັກເດີເຈົ້າເດີ, ອາລີຟາມເຮັດແບບນີ້ລະ, ໜ້າຕາເດີ. ໂລດຳເຈົ້າ, ໂຄງພລິກໄຂ່ເປັນໂລ, ເສົາເປັນໂລ, ພັດລົມເປັນພັດລົມຮາຕາລິເຈົ້າເນາະ, ຖັງພົ່ນໝອກເປັນຖັງສະເພາະເຈົ້າ, ໄລກອນສະແຕນເລດເຈົ້າເນາະ. ໜ້າຕາກໍຊິເປັນປະມານແບບນີ້. ທ່ານໃດຢາກໄດ້ກໍຕິດຕໍ່ມາຫາເດີເຈົ້າເດີ, ມີຫຼາກຫຼາຍເກຣດ, ເກຣດເອ ເກຣດບີ ເກຣດຊີ ເກຣດດີ ເກຣດອີເຈົ້າ, ເຮັດໄດ້ໝົດເດີເຈົ້າເດີ. ມີແຕ່ບໍ່ເຮັດເຄື່ອງທີ່ບໍ່ແມ່ນລະບົບອໍໂຕ້, ອາລີຟາມເນັ້ນເຄື່ອງທີ່ເປັນລະບົບອໍໂຕ້ໝົດເຄື່ອງເຈົ້າເນາະ. ພລິກໄຂ່ ຕັດອຸນຫະພູມ ດູດອາກາດສ່ວນເກີນ ສ້າງຄວາມຊຸ່ມອັດຕະໂນມັດ ແລ້ວກະຕັດອຸນຫະພູມເນາະ, ມີທັງໝົດແມ່ນສີ່ຟັງຊັນເດີເຈົ້າ, ຕັດອຸນຫະພູມ ດູດອາກາດສ່ວນເກີນ ສ້າງຄວາມຊຸ່ມ ພລິກໄຂ່ເຈົ້າເນາະ. ສະນັ້ນເວລາເລືອກຊື້ເບິ່ງນຳຕື່ມເຈົ້າເນາະ, ຫຼາຍຄົນຍັງຖາມວ່າພລິກໄຂ່ບໍ່ເຈົ້າເນາະ, ຍັງເຂົ້າໃຈວ່າການພລິກໄຂ່ແມ່ນເປັນອໍໂຕ້ທັງໝົດຂອງຕູ້ຟັກໄຂ່, ມັນບໍ່ແມ່ນເດີເຈົ້າເດີ, ມັນມີຢູ່ສີ່ຢ່າງ. ສະນັ້ນເວລາເລືອກຊື້ເບິ່ງນຳຕື່ມເຈົ້າເນາະ, ລາຄາມັນຖືກເຈົ້າເນາະ. ແນ່ນອນວ່າສິ່ງທີ່ເຮົາຈະໄດ້ມັນກະເປັນເຄື່ອງທີ່ຫຼຸດສະເປັກລົງມາເຈົ້າເນາະ, ອັນນີ້ມັນກະສົມລາຄາຂອງມັນແຕ່ລະອັນເຈົ້າເນາະ. ສະນັ້ນເວລາຊື້ເບິ່ງຕື່ມ ມັນເປັນເກຣດເອ ເກຣດບີ ເກຣດຊີ ເກຣດດີ ເຮົາປະຣີວິວໄວ້ຢູ່ເດີເຈົ້າເດີ. ມັນມີຫຼາກຫຼາຍວິທີເຮັດຕູ້ຟັກໄຂ່ເຈົ້າເນາະ, ເອົາກ່ອງໂຟມກໍໄດ້ ເອົາແກັດຢາງ ເອົາໄມ້ອັດ ເອົາພາສປູດ ເອົາແຜ່ນສັງກະສີ ເຮັດໄດ້ໝົດທຸກຢ່າງເຈົ້າເນາະ. ອາລີຟາມແມ່ນໃຊ້ໄມ້ອັດໜາ 1.5 ເຊັນ ຕິດແຜ່ນຟີມກັນນ້ຳ ມີແຜ່ນກັນຄວາມຮ້ອນໃຫ້ຄົບຊຸດເຈົ້າເນາະ. ສຳລັບທ່ານໃດຢາກໄດ້ກໍເບິ່ງຣີວິວຕື່ມເດີເຈົ້າເດີ, ຂອບໃຈ.